ພະບາດສົມເດັດພະເຈົ້າມະຫາຊີວິດ ສີສະຫວ່າງວົງ, ອົງສົມເດັດທຳມິກະລາດ ພາກທີ 21. ຢູ່ໃນ 3 ເດືອນນີ້ ພະມະຫາກະສັດອາດຈະຮຽກຮ້ອງສະພາໃນກອງປະຊຸມວິສາມັນ ຕາມອຳນາດຂອງຕົນ ຫຼື ຕາມການສະເໜີຂອງຄະນະລັດຖະມົນຕີ ຫຼື ຕາມຄຳຮ້ອງຂໍຂອງເລຂາທິການຖາວອນຂອງສະພາແຫ່ງຊາດ ຫຼື ຢ່າງໜ້ອຍເຄິ່ງໜຶ່ງຂອງຜູ້ແທນ. ກອງປະຊຸມຈະຕ້ອງເປີດ ແລະ ປິດຢ່າງຈິງຈັງ ໂດຍພະມະຫາກະສັດ ຫຼື ຜູ້ຕາງໜ້າຂອງພະອົງ. 26. ສະພາແຫ່ງຊາດຈະເປັນຜູ້ຕັດສິນຄວາມສາມາດຂອງສະມາຊິກຂອງຕົນ ແລະ ຄວາມເປັນປົກກະຕິຂອງການເລືອກຕັ້ງຂອງຕົນ. ມັນຜູ້ດຽວອາດຈະໄດ້ຮັບການລາອອກ ຫຼື ປະກາດໃຫ້ພວກເຂົາລາອອກຈາກຕຳແໜ່ງ. 27. ກ່ອນເຂົ້າຮັບໜ້າທີ່ຂອງຕົນ, ສະມາຊິກສະພາທີ່ການເລືອກຕັ້ງໄດ້ຜ່ານການຮັບຮອງແລ້ວ ໃຫ້ສາບານຕົວຕໍ່ໄປນີ້ໃນຫ້ອງປະຊຸມ. ຂ້າພະເຈົ້າສາບານຕົວຢ່າງສັດຊື່ຕໍ່ພະມະຫາກະສັດ ອົງສົມເດັດທຳມິກະລາດ, ສັດຊື່ຕໍ່ ແລະ ປົກປັກຮັກສາລັດຖະທຳມະນູນ, ເປັນຕົວແທນຂອງປະຊາຊົນເຜົ່າໄພລາຊະດອນ, ເປັນເອກະລາດ ແລະ ກຽດສັກສີ, ເຮັດວຽກດ້ວຍສຸດກຳລັງ ແລະ ສຸດຈະລິດຂອງຂ້າພະເຈົ້າ ເພື່ອຜົນປະໂຫຍດຂອງປະເທດຊາດ. 28. ສະພາແຫ່ງຊາດຈະ ໜຶ່ງ ລົງຄະແນນສຽງງົບປະມານ ແລະ ເງິນກູ້ຢືມແຫ່ງຊາດ ແລະ ອະນຸມັດບັນຊີບໍລິຫານ. ສອງ ກົດໝາຍວ່າດ້ວຍການລົງຄະແນນສຽງກ່ຽວກັບລັດຖະທຳມະນູນ, ບຸກຄະລາກອນ ແລະ ການປັບປຸງປະມວນກົດໝາຍລາວ. ສາມ ລົງຄະແນນສຽງກົດໝາຍອິນຊີຂອງລາຊະອານາຈັກລາວ. ສີ່ ກົດໝາຍລົງຄະແນນສຽງໃຫ້ອະໄພຍະໂທດ. ຫ້າ ເຈດຈະນາກ່ຽວກັບຂໍ້ຕົກລົງການໃຫ້ສັດຕະຍາບັນຂອງສົນທິສັນຍາ. ນອກຈາກນັ້ນ, ສະພາຈະຕ້ອງສຶກສາພາຍໃນຄະນະກຳມາທິການຂອງຕົນ ຮ່າງກົດໝາຍທັງໝົດ ແລະ ກົດໝາຍທີ່ສະເໜີມາ. 29. ບັນດາຜູ້ແທນລາຊະດອນມີສິດລິເລີ່ມຂອງກົດໝາຍກ່ຽວກັບຫົວຂໍ້ໃດໜຶ່ງທີ່ໄດ້ລະບຸໄວ້ໃນມາດຕາກ່ອນໜ້ານີ້. 30. ກົດໝາຍທີ່ສະພາແຫ່ງຊາດໄດ້ລົງຄະແນນສຽງຈະນຳສະເໜີຕໍ່ສະພາແຫ່ງຊາດ ເພື່ອຍື່ນສະເໜີຕໍ່ກອງປະຊຸມການອະນຸມັດຢ່າງສູງຂອງພະມະຫາກະສັດ. ກົດໝາຍດັ່ງກ່າວຕ້ອງປະກາດໃຊ້ພາຍໃນ 2 ເດືອນ. ໃນໄລຍະນີ້, ສະພາລາຊະມົນຕີອາດຈະຕ້ອງຂໍໃຫ້ສະພາສຳລັບການພິຈາລະນາໃໝ່ ໂດຍໃຫ້ເຫດຜົນດັ່ງນັ້ນ, ຖ້າຫາກວ່າການສະເໜີເບື້ອງຕົ້ນແມ່ນຮັກສາໄວ້ໂດຍການລົງຄະແນນສຽງຂອງ ໜຶ່ງ ຫົກ ການຈັດຕັ້ງບໍລິຫານ ແລະ ຍຸຕິທຳ. 39. ໜ່ວຍດິນແດນແມ່ນບັນດາແຂວງ, ຂອບເຂດຂອງພວກເຂົາ ແລະ ອົງການຈັດຕັ້ງຈະຖືກແກ້ໄຂໂດຍກົດໝາຍ. ບາງສູນກາງຕົວເມືອງທີ່ສຳຄັນອາດຈະຖືກຄວບຄຸມໂດຍອົງການຈັດຕັ້ງພິເສດ. 40. ແຂວງ ຫຼື ລັດຈະປົກຄອງໂດຍເຈົ້າແຂວງ ຫຼື ຜູ້ວ່າການລັດ. ຫົວໜ້າແຂວງເປັນຜູ້ຊ່ວຍເຫຼືອຈາກສະພາແຂວງ ຫຼື ສະພາລັດ ເລືອກຕັ້ງບົນພື້ນຖານດິນແດນ. 41. ແຂວງ, ລັດ ອາດຈະໄດ້ຮັບງົບປະມານທີ່ເປັນເອກະລາດ, ໃບຮັບເງິນ, ຄ່າໃຊ້ຈ່າຍ ການບໍລິຫານ ແລະ ການຄວບຄຸມທີ່ຈະຖືກແກ້ໄຂໂດຍກົດໝາຍ. 42. ການຈັດຕັ້ງອຳນາດ ແລະ ຄວາມສາມາດຂອງສານ ທັງດ້ານຕຸລາການ ແລະ ບໍລິຫານ, ພ້ອມທັງຄຳຖາມທີ່ຂັດແຍ່ງຂອງອຳນາດການຕັດສິນ ຈະຖືກແກ້ໄຂໂດຍກົດໝາຍ. ກົດໝາຍສະບັບນີ້ຈະຮັບປະກັນໃນຄວາມເປັນເອກະລາດຂອງອຳນາດຕຸລາການ ທີ່ກ່ຽວຂ້ອງກັບອຳນາດນິຕິບັນຍັດ ແລະ ອຳນາດບໍລິຫານ. 7. ບົດບັນຍັດສຸດທ້າຍ ເຊບ 43 ຂໍ້ 43 ການດັດແກ້ລັດຖະທຳມະນູນ. ການດັດແກ້ລັດຖະທຳມະນູນສະບັບນີ້ຈະດຳເນີນໄປລັກສະນະຕໍ່ໄປນີ້. 1. ມະຕິສະບັບປັບປຸງອາດຈະອອກມາຈາກສະພາພະມະຫາກະສັດ, ຈາກສະພາລັດຖະມົນຕີ ຫຼື ຈາກສະມາຊິກສະພາສ່ວນຫຼາຍ. 2. ມະຕິຂອງການປັບປຸງຕ້ອງປະກອບດ້ວຍຮ່າງການດັດແກ້ ຫຼື ການປັບປຸງທີ່ສະເໜີມາ. 3. ສະພາແຫ່ງຊາດ ແລະ ສະພາລັດຖະມົນຕີ ຈະຈັດກອງປະຊຸມຢ່າງຈິງຈັງຕາມການສະເໜີຂອງພະມະຫາກະສັດ ເພື່ອກວດກາເບິ່ງການສະເໜີປັບປຸງ ຫຼື ການປັບປຸງ. ຂໍ້ສະເໜີດັ່ງກ່າວຕ້ອງໄດ້ຮັບຮອງເອົາຈາກສຽງສ່ວນຫຼາຍສອງສ່ວນສາມຂອງສະມາຊິກສະພາທີ່ມີຕໍ່ສະພາແຫ່ງຊາດ ເພື່ອໃຫ້ມີຜົນສັກສິດ. 4. ຂໍ້ກຳນົດບົດກ່ຽວກັບລະບອບລາຊາທິປະໄຕ, ເອກະລາດ, ເອກະພາບ ແລະ ແບ່ງແຍກບໍ່ໄດ້ຂອງລັດ, ລັກສະນະຕົວແທນຂອງລະບອບ ແລະ ຫຼັກການເສລີພາບ ແລະ ຄວາມສະເໝີພາບທີ່ໄດ້ຮັບປະກັນໂດຍລັດຖະທຳມະນູນສະບັບປັດຈຸບັນ ອາດຈະບໍ່ມີການດັດແກ້ໃດໆ. ພາບສ່ວນໜຶ່ງທີ່ເຫັນຢູ່ນີ້ ພະນະທ່ານ ໂກສໂດເກຣ ລັດຖະມົນຕີກະຊວງອານານິຄົມປະເທດຝຣັ່ງເສດ ໄດ້ຖືກຮັບຕ້ອນຢູ່ໂຮງແຮມກຣີຍົງ ໃນພະພຳນັກຂອງພະບາດສົມເດັດເຈົ້າຟ້າສີສະຫວ່າງວົງ ແລະ ພະອັກຄະມະເຫສີ. 44. ລັດຖະທຳມະນູນສະບັບນີ້ຈະມີຜົນບັງຄັບໃຊ້ໃນ 15 ວັນ ຫຼັງຈາກປະກາດໃຊ້. ສະພາແຫ່ງຊາດໄດ້ຮັບສິດອຳນາດເປັນບ່ອນອີງສຸດທ້າຍ ເພື່ອຕີຄວາມໝາຍຕົວໜັງສື. ອີກສ່ວນໜຶ່ງ ພາບທີ່ເຫັນຢູ່ນີ້ ພະບາດສົມເດັດເຈົ້າຟ້າສີສະຫວ່າງວົງ ອົງສົມເດັດທຳມິກະລາດ ສະເດັດມາເຖິງຫໍເອລີເຊ. ທະຫານໄດ້ທຳຄວາມເຄົາລົບໃຫ້ກຽດຕິຍົດແດ່ພະອົງ. ພາບປະຫວັດສາດຄວາມສຳພັນມິດຕະພາບຝຣັ່ງເສດ ແລະ ລາວ ທີ່ມີຄວາມໝາຍສຳຄັນ ອັນຫາສິ່ງໃດມາປຽບປານໄດ້, ສະແດງໃຫ້ເຫັນການພົວພັນດ້ານປະຫວັດສາດລາວໃຫ້ເຂັ້ມແຂງ ແລະ ເຮັດໃຫ້ລາວສາມາດປົກປ້ອງຕົນເອງໄດ້ ກໍຍ້ອນວິທີການທູດອັນເລິກລັບ. ເສລີຝຣັ່ງ, ເສລີລາວ ກ້າວເຂົ້າສູ່ການທີ່ລາວມີເອກະລາດອັນຖາວອນ ມາເປັນລາວເສລີທີ່ທຸກຄົນຄວນຈື່ຈຳເອົາໄວ້ໄປພາຍພາກໜ້າ. ສັນຍາຝຣັ່ງລາວ ໃນລະຫວ່າງພະລາຊະອານາຈັກລາວ ແລະ ສາທາລະນະລັດຝຣັ່ງເສດ ເຊິ່ງໄດ້ລົງນາມທີ່ກຸງປາຣີ ເມື່ອວັນທີ 19 ເດືອນກໍລະກະດາ ປີ 1949. ການທີ່ລາວຈະກ້າວເຂົ້າບາດໃໝ່ໃນພາກໜຶ່ງປະເທດລາວ ຄືລາຊະອານາຈັກລາວ ແລະ ລະບຽບທົ່ວໆໄປ. ສັນຍາຝຣັ່ງລາວ ແລະ ລັດຖະທຳມະນູນ ລະຫວ່າງພະບາດສົມເດັດພະເຈົ້າຟ້າສີສະຫວ່າງວົງ, ອົງສົມເດັດທຳມິກະລາດ ພະເຈົ້າແຜ່ນດິນແຫ່ງສະຫະພັນຝຣັ່ງເສດ, ສາທາລະນະລັດຝຣັ່ງເສດ ຮັບຮູ້ວ່າ ແລະ ທ່ານ ວັງເຊ ໂອຣິໂອລ ປະທານາທິບໍດີສາທາລະນະລັດຝຣັ່ງເສດ, ປະທານແຫ່ງວົງສະຫະພັນຝຣັ່ງເສດ ໄດ້ຕົກລົງກັນດັ່ງຕໍ່ລົງໄປນີ້. ເອກະພາບພາກຕົ້ນ ພະລາຊະອານາຈັກລາວເປັນປະເທດເອກະລາດ. ພະລາຊະອານາຈັກລາວຢືນຢັນອີກວ່າ ຕົນເຂົ້າຮ່ວມຢູ່ໃນວົງສະຫະພັນຝຣັ່ງເສດໃນຖານະເປັນປະເທດສະມາຊິກ ດັ່ງໄດ້ກ່າວໄວ້ໃນເອກະສານ ແລະ ປ່ຽນກັບລະຫວ່າງທ່ານປະທານາທິບໍດີສາທາລະນະລັດຝຣັ່ງເສດ, ປະທານແຫ່ງສະຫະພັນຝຣັ່ງເສດ ແລະ ພະບາດສົມເດັດພະເຈົ້າແຜ່ນດິນແຫ່ງປະເທດລາວ ລົງວັນທີ 25 ເດືອນພຶສຈິກາ 1947 ແລະ ໃນວັນທີ 14 ມົກກະລາ 1948. ດ້ວຍເຫດນີ້ ພະລາຊະອານາຈັກລາວສັນຍາວ່າຈະເອົາສຳພາລະຫວ່າງຂອງຕົນທັງມວນເຂົ້າຮ່ວມກັບລັດສະມາຊິກອື່ນໆແຫ່ງວົງສະຫະພັນຝຣັ່ງເສດ ເພື່ອປ້ອງກັນວົງສະຫະພັນຝຣັ່ງເສດໃນພາຍຫຼັງ. ຫົວໜ້າຄະນະທູດເຊິ່ງລັດຖະບານສົມເດັດເຈົ້າຟ້າສີສະຫວ່າງວົງ ອົງແຜ່ນດິນແຫ່ງລາຊະອານາຈັກລາວ ໄດ້ແຕ່ງຕັ້ງຂຶ້ນໂດຍຄວາມເຫັນດີເຫັນຊອບຂອງລັດຖະບານແຫ່ງສາທາລະນະລັດຝຣັ່ງເສດນັ້ນ ຈະໄດ້ຮັບເອກະສານຮັບຮອງຈາກທ່ານ ການປົກຄອງຕົ້ນຕໍ ຫຼື ຢູ່ພາຍໃຕ້ໂພທິສົມພານຂອງພະອົງ ຄັ້ງແລກ ໃນການຄອງລາຊະສົມບັດ ແລະ ພາຍໃຕ້ໂພທິສົມພານຂອງພະອົງ ພະບາດສົມເດັດເຈົ້າຟ້າສີສະຫວ່າງວົງ ອົງສົມເດັດທຳມິກະລາດແຫ່ງພະລາຊະອານາຈັກລາວ ຢູ່ໃນພະລາຊະວັງຫຼວງໄດ້ຖືກສ້າງຂຶ້ນໂດຍຝຣັ່ງເສດ ໄດ້ໂຮມເປັນເອກະພາບຫຼາຍແຂວງທີ່ຢູ່ພາຍໃຕ້ໂພທິສົມພານຂອງພະອົງ. ໃນນັ້ນມີແຂວງຫົວພັນໃນປີ 1931, ແຂວງຫົວຂອງ, ແຂວງຊຽງຂວາງ ແລະ ແຂວງວຽງຈັນໃນປີ 1942. ຫຼັງຈາກເສລີລາວໄດ້ເຂົ້າຍຶດຄອງ ກັບກາຍມາເປັນລາວເສລີໄດ້ແລ້ວ ແລະ ໄດ້ມີເອກະລາດໄດ້ແລ້ວ, ແຂວງຈຳປາສັກ ແລະ ໄຊຍະບູລີ ກໍໄດ້ເພີ່ມເຂົ້າໃນປີ 1946. ຕະຫຼອດໄລຍະການປົກຄອງຂອງພະອົງ ຢູ່ໃນລາຊະການຂອງພະອົງ ໄດ້ສະໜັບສະໜູນການປົກປ້ອງອັກຂະລັກຂາຂອງຝຣັ່ງເສດຢ່າງເພິ່ງພໍພະໄທ ແລະ ໃນປີ 1945 ພະອົງໄດ້ປະຕິເສດທີ່ຈະຮ່ວມມືກັບພວກລາວອິດສະຫຼະຫົວຊາດນິຍົມຮຸນແຮງ ເຊິ່ງເຮັດໃຫ້ພະອົງກໍຖືກປົດອອກຈາກພະລາຊະອຳນາດ ໃນເວລາທີ່ພວກລາວອິດສະຫຼະປະກາດເອກະລາດຂອງຊາດ. ບໍ່ນານຕໍ່ມາໃນເດືອນເມສາປີ 1946 ຄະນະເສລີຝຣັ່ງລາວກໍໄດ້ຍຶດເອົາປະເທດລາວຄືນ, ພ້ອມທັງໄດ້ອຸປະລາຊາພິເສກພະອົງຂຶ້ນຄອງເປັນກະສັດ, ເຊິ່ງເປັນການປະຫວັດສາດຄັ້ງທຳອິດໃນຮອບເກືອບ 240 ປີ ທີ່ພະອົງໄດ້ປົກຄອງທົ່ວພາກພື້ນລາຊະອານາຈັກລາວ ເຖິງປັດຈຸບັນທີ່ເອີ້ນວ່າປະເທດແຫ່ງພະລາຊະອານາຈັກລາວ ຫຼື ປະເທດລາວນັ້ນເອງ. ໃນລາຊະການຂອງສົມເດັດເຈົ້າຟ້າສີສະຫວ່າງວົງ, ພະອົງສົມເດັດທຳມິກະລາດມີພະຊົນມາຍຸໄດ້ 55 ພະວັດສາ ໃນໄລຍະທີ່ພະອົງປົກຄອງຫຼວງພະບາງ ຄືນະຄອນຊຽງທອງ ແລະ ພະອົງລູກຊາຍອົງກົກຂອງພະອົງໄດ້ຂຶ້ນຄອງລາຊະສົມບັດ ພາຍຫຼັງທີ່ພະອົງໄດ້ສິ້ນພະຊົນລົງໃນປີ 1959. ສົບຂອງພະອົງໄດ້ຖືກຝັງໄວ້ທີ່ວັດທ່າຫຼວງ ນະຄອນຫຼວງພະບາງ ໃນປີ 1961. ຂະບວນແຫ່ສົບຂອງພະອົງ ຮວມມີລົດບັນທຸກຂອງລາຊະວົງ ເປັນໂຫຼໄມ້ສູງ 12 ແມັດ ຊຶ່ງປະດັບດ້ວຍພະຍານາກເຈັດຫົວ. ແຂກບັນດາພາຍໃນ ແລະ ຕ່າງປະເທດ, ບັນດາທູດຕານຸທູດຫຼາຍຄົນ ໄດ້ເຂົ້າຮ່ວມພະລາຊະພິທີວາງເພີງພະສົບ, ຮວມທັງເຈົ້າຟ້າຊາຍຜູ້ຕາງໜ້າລາຊະອານາຈັກໄທ. ນອກຈາກບັນດານັກການທູດແລ້ວ, ຍັງມີແຂກຜູ້ມີກຽດທົ່ວທັງພາຍໃນຂອງລາຊະການ, ສະມາຊິກສະພາລາຊະມົນຕີ, ສະມາຊິກສະພາຜູ້ແທນລາຊະດອນ, ຄະນະລັດຖະມົນຕີ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ. ເຫຼົ່ານີ້ມີທັງນິສິດນັກສຶກສາ, ເຫຼົ່ານັກຮຽນສະກຸນລາວ, ຊຶ່ງຂ້າພະເຈົ້າກໍໄດ້ມີບຸນວາສະໜາຖືກເຂົ້າຮ່ວມໃນພິທີດັ່ງກ່າວ. ຄັ້ງສຳຄັນນີ້ ໃນແຖວຖັດຕໍ່ຍາວຢຽດເສັ້ນທີສາມຂອງໝູ່ຄະນະນຳພາທັງໝົດ, ມະຫາວິທະຍາໄລສີສະຫວ່າງວົງ ໄດ້ຮັບການສ້າງຕັ້ງຂຶ້ນເພື່ອກຽດຕິຄຸນ ແລະ ກຽດຕິຍົດ ແລະ ສັກສີຂອງພະບາດສົມເດັດພະເຈົ້າສີສະຫວ່າງວົງ ອົງທຳມິກະລາດ. ແຕ່ໜ້າເສຍດາຍ ໄດ້ປິດລົງໃນປີ 1975 ເມື່ອລະບອບການປົກຄອງຂອງພວກລາວອິດສະຫຼະກະບົດເກົ່າທີ່ເປັນປໍລະປັກກັບພະອົງມາຊ້ານານ ໄດ້ເຂົ້າຍຶດອຳນາດໃນການໂຄ່ນລົ້ມລະບອບກາງເສລີຂອງເຈົ້າສຸວັນນະພູມາເປັນນາຍົກລັດຖະມົນຕີ. ໄດ້ມີມານັບຕັ້ງແຕ່ປີ 1962 ຫາ 1975 ນະໂຍບາຍເປັນກາງ ແລະ ນະໂຍບາຍຂອງລັດຖະບານລາວເປັນກາງ ຂອງການນຳເຈົ້າສຸວັນນະພູມາ ເປັນເຈົ້າວັງໜ້າ ເປັນຕົ້ນມາ ແລະ ໄດ້ນຳເອົາລະບອບສັງຄົມນິຍົມ ການປະຕິວັດວັດທະນະທຳຄອມມູນິດມາປົກຄອງ. ເປັນທີ່ເຮົາສັງເກດໄດ້ວ່າ ຮູບປັ້ນຂອງສົມເດັດເຈົ້າຟ້າສີສະຫວ່າງວົງທຳມິກະລາດ ຍັງຄົງສະຖິດຢູ່ໃນນະຄອນຫຼວງພະບາງ ແລະ ນະຄອນຫຼວງວຽງຈັນ, ເຊິ່ງລອດຈາກການປະຕິວັດວັດທະນະທຳຂອງພັກປະຊາຊົນປະຕິວັດລາວຄອມມູນິດ. ຮູບປັ້ນເຫຼົ່ານີ້ສະແດງໃຫ້ເຮົາເຫັນພະອົງຍັງມີຄວາມຊົງຈຳຂອງປະຊາລາຊະດອນເປັນທີ່ເຄົາລົບຮັກແດ່ພະອົງ ທີ່ໄດ້ພະລາຊະທານກົດໝາຍລັດຖະທຳມະນູນແຫ່ງຊາດ ເປັນສັນຍາລັກຂອງພະບາດສົມເດັດ ໃນບັ້ນພາຍໃຕ້ໂພທິສົມພານຂອງພະອົງ ໃນການເຮັດໃຫ້ບັນລຸເປົ້າໝາຍການປົກຄອງດ້ວຍເອກະລາດຈາກສະຫະພັນຝຣັ່ງເສດລາວ. ດ້ານຄອບຄົວຂອງພະອົງ, ສົມເດັດເຈົ້າຟ້າສີສະຫວ່າງວົງໄດ້ຖືກກ່າວຂານກັນວ່າ ເປັນກະສັດຫຼາຍມະເຫສີ. ພະອົງມີທັງໝົດ 10 ມະເຫສີ ແລະ ລາຊະທິດາເຖິງ 50 ອົງ. ໃນນັ້ນ 14 ພະອົງໄດ້ເສຍຊີວິດໃນອຸບັດຕິເຫດເຮືອລົ້ມຢູ່ແມ່ນ້ຳຂອງ. ມະເຫສີຂອງພະອົງມີຄື: ໜຶ່ງ ເຈົ້າຍິງຄຳອ້ວນ 1885 ຫາ 1915, ເຈົ້າຍິງຄຳພັນ 1896 ຫາ 1983 ເອື້ອຍລູກເຄິ່ງຂອງພະອົງ, ໂດຍພັນລະຍາຂອງພໍ່ຂອງພະອົງແມ່ນໝ່ອມຫຼ້າ, ບໍ່ມີລູກນຳກັນ. ເຈົ້າຍິງຄຳຫຼ້າເປັນຄົນທຳມະດາ, ເຈົ້າຍິງຄຳບົວເປັນຄົນທຳມະດາທົ່ວໄປ, ເຈົ້າຍິງຄຳທິບເປັນຄົນທຳມະດາທົ່ວໄປ, ເຈົ້າຍິງຄຳຕຸ່ນເປັນຄົນຫຼວງພະບາງ, ເຈົ້າຍິງຄຳແດງເປັນຄົນໃນວັງ, ເຈົ້າຍິງອິນຄຳ. ເກົ້າ ເຈົ້າຍິງຄຳມ້ວນ ຫຼື ເຈົ້າຍິງຄຳອ້ວນ. 10 ເຈົ້າຍິງຈັນສີ. 1900 ຫາ 1984 ບັ້ນສຸດທ້າຍຂອງກະສັດທີ່ຊື່ວ່າອິນໂດຈີນ. ວັນປະຫວັດສາດສຳລັບປະຫວັດສາດນີ້ແມ່ນ 50 ປີ ນັບຕັ້ງແຕ່ສົງຄາມຫວຽດນາມສິ້ນສຸດລົງໃນປີ 1975. ມັນແມ່ນໜຶ່ງໃນຄວາມວຸ່ນວາຍອັນຫາຍະນະທີ່ສຸດໃນເອເຊຍຕາເວັນອອກສຽງໃຕ້, ຄືປະຫວັດແຫ່ງຄວາມແຕກແຍກ ເຊິ່ງແມ່ນດີຊົ່ວ ແລະ ເປິເປື້ອນສົກກະປົກ. 1975 ແມ່ນປີແຫ່ງການທັງໝົດໄດ້ຫຼຸດລົງຢ່າງຮ້າຍແຮງໃນການປ່ຽນແປງລະບອບການປົກຄອງຈາກລັດທິໜຶ່ງໄປຫາລັດທິໜຶ່ງ ຄືລັດທິຂອງເສລີປະຊາທິປະໄຕ ພາຍໃຕ້ກົດໝາຍລັດຖະທຳມະນູນ ມີອົງພະປະມຸກເປັນກະສັດ ໄປສູ່ລະບອບຄອມມູນິດສັງຄົມນິຍົມ ພັກປະຊາຊົນປະຕິວັດລາວ ແລະ ແນວລາວສ້າງຊາດ. ໃນວັນທີ 17 ເມສາ ປີ 1975 ຂະເໝນແດງໄດ້ບຸກໂຈມຕີນະຄອນຫຼວງກຸງພະນົມເປັນ ໂດຍຄວາມບໍ່ສົນໃຈທົ່ວໄປໃດໆ, ເຊິ່ງປະຕິບັດຕາມການດຳລົງຊີວິດກະສິກອນຊາວນາອອກແຮງງານ. ມັນເປັນລັດທິກະເສດຕະກອນທີ່ວາງແຜນໂດຍໂພນພອດ, ເຊິ່ງກວາດລ້າງກຸ່ມຄົນໃກ້ຊິດຂອງພວກເຂົາຢ່າງປ່ວງບ້າ ແລະ ບ້າຄັ່ງຈົນຈຳຕ້ອງສົນທະນາກັບພວກທີ່ທຳຄວາມຜິດພາດຢ່າງຮ້າຍແຮງຂອງພວກເຂົາ ຄືຍົວະຍຸໃຫ້ຫວຽດນາມເຊິ່ງຈະບຸກເຂົ້າຍຶດປະເທດເພື່ອຍຸຕິຄວາມປັ່ນປ່ວງບ້າຂອງພວກຂະເໝນແດງ ໂພນພອດອັນນອງເລືອດນີ້ນັບຕັ້ງແຕ່ປີ 1979. 12 ວັນຕໍ່ມາ ຄືໃນວັນທີ 30 ເດືອນເມສາ ປີ 1979 ເຮລິຄອບເຕີອາເມລິກັນ ແອອາເມລິກັນລຳສຸດທ້າຍໄດ້ຫຼົບໜີຈາກໄຊງ່ອນ. ໃນທີ່ສຸດນັ້ນ ພວກຫວຽດນາມຄອມມູນິດກໍໄດ້ຂັບໄລ່ຈັກກະພັດຕ່າງຊາດທີ່ຍິ່ງໃຫຍ່ທີ່ສຸດອອກໄປ. ນັ້ນກໍຄືຝຣັ່ງເສດກ່ອນ, ຈາກນັ້ນຈຶ່ງເປັນອາເມລິກາ. ສົງຄາມກຳລັງຈະສິ້ນສຸດລົງ. ຄ່າໃຊ້ຈ່າຍທີ່ອາດຈະບອກໄດ້, ບາດແຜທີ່ອາດຈະລົບເລືອນຫຼົງລືມ. 7 ເດືອນຕໍ່ມາ, ໃນວັນທີ 2 ເດືອນທັນວາ ປີ 1975 ທີ່ກຸງວຽງຈັນ, ປະເທດລາວ ຄືພະລາຊະອານາຈັກລາວ, ນະໂຍບາຍເປັນກາງຂອງລະບອບລັດຖະບານສຸວັນນະພູມມາຂອງເຈົ້າອົງບິດາແຫ່ງຄວາມເປັນກາງ, ກະສັດຂອງຜູ້ເປັນປະມຸກລັດກຳລັງພັງທະລາຍລົງ ເໝືອນກັບປາສາດຂອງບ່າວໄພ່ລາຊະດອນ. ທົ່ວປະເທດລາຊະອານາຈັກຖືກໂຈມຕີດ້ວຍລະເບີດ, ຖືກປຸກລະດົມໂຄສະນາຊວນເຊື່ອ ແລະ ຖືກແຊກຊຶມ ຈົນເປັນເຫດເຮັດໃຫ້ກາຍເປັນປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ຄອມມູນິດສັງຄົມນິຍົມ ປະຕິວັດວັດທະນະທຳກຳມາຊີບ. ການປົກຄອງລາວແບບລາຊະວົງທີ່ຍາວນານມາເຖິງຫົກສະຕະວັດສິ້ນສຸດລົງ ແລະ ຖືກແທນທີ່ຈາກການໂຄ່ນລົ້ມຂອງຂະບວນການ 21 ອົງການການສຶກສາ, ສະຫະພັນຄູ ແລະ ນັກສຶກສາທົ່ວປະເທດ ດ້ວຍລະບອບໃໝ່ທີ່ຄວບຄຸມໂດຍຮ່າໂນ້ຍ. ປີ 1975 ເປັນບົດຮຽນສົ່ງທ້າຍອັນທີ່ໜ້າຫົດຫູ່ສະຫຍອງຂວັນຂອງຊາວເອເຊຍຕາເວັນອອກສຽງໃຕ້, ມີທັງການປະຕິວັດ, ການລົ້ມສະຫຼາຍ, ການປ່ຽນແປງລະບອບການປົກຄອງ. ແລ້ວປະເທດໄທເດ ເຮັດແນວໃດ? ໃນຂະນະທີ່ເພື່ອນບ້ານກຳລັງກິນອີ່ມນຸ່ງອຸ່ນ, ເຮັດວຽກຢ່າງທໍລະມານໃນຄຸກຄ້າຍຄຸມຂັງ, ສູນສັບພະທຸກໃນເຂດເມືອງຊຳເໜືອແຂວງຫົວພັນ, ສ່ວນກຸງເທບກໍຍັງຄົງເຕັ້ນລຳກັນຕໍ່ໄປ ໃນອ້ອມແຂນຂອງພະລາຊະອາ ນາຈັກໄທ ນະໂຍບາຍທີ່ເປັນກາງ ຄືແບບລາວ ຫຼື ຂະເໝນ ຫຼື ທີ່ຈະຮູ້ຈັກກັນໃນຊື່ວ່າງູໃຫຍ່ ຫຼື ພະຍານາກ ທີ່ປົກປ້ອງພື້ນແຜ່ນດິນຂອງຕົນ. ແຕ່ແລ້ວພະຍານາກກໍບໍ່ຄ່ອຍມີຊື່ສຽງປານໃດແລ້ວ, ມີແຕ່ຊື່ມັງກອນ, ມັງກອນທີ່ມາຄວບຄຸມໃນພາກພື້ນເອເຊຍ. ຈຸດໝາຍປາຍທາງຂອງການວາງແຜນກືນກິນປະເທດເພື່ອນບ້ານ ເຂົາເອີ້ນວ່າ ອັນນີ້ແຫຼະແມ່ນຈັກກະພັດທ້ອງຖິ່ນທີ່ມີອຳນາດເໜືອຫົວກວ່າປະເທດດ້ອຍພັດທະນາ. ຜູ້ມີການສຶກສາຕ່ຳ, ມີແວວຕາສັ້ນ, ບໍ່ເຫັນກວ້າງໄກ, ກໍຕ້ອງອາໄສບາລະມີຂອງຈັກກະພັດທ້ອງຖິ່ນທີ່ມີອຳນາດເໜືອກວ່າ. ປາກບໍ່ໄດ້, ໄອບໍ່ດັງ, ກໍໄດ້ກົ້ມໜ້າເຮັດຕໍ່ໄປ, ປະຕິບັດຕາມຄຳສັ່ງຂອງພັກ ແລະ ລັດ ຂອງແນວລາວສ້າງຊາດ, ແນວລາວອິດສະຫຼະ ຫຼື ແມ່ນເຂົາເອີ້ນວ່າພວກກະບົດ ຫຼື ພວກກໍ່ການຮ້າຍ. ນີ້ແມ່ນຄຳຖະແຫຼງການຂອງທ່ານນາຍພົນເອກ ສຸນທອນ ປະທຳມະວົງ ຜູ້ບັນຊາການສູງສຸດ ກ່າວອອກຖະແຫຼງການຂອງໜັງສືພິມຢູ່ໃນກະຊວງຖະແຫຼງຂ່າວ ໃນປີ 1959 ທີ່ພວກກະບົດແຫກຄຸກອອກໄປສູ່ຊຳເໜືອນັ້ນເອງ. ອັນນີ້ແມ່ນສິ່ງທີ່ຜ່ານມາ ປະຫວັດສາດ ແລະ ເຫດການຕ່າງໆຂອງຊີວິດ, ການເປັນຢູ່ ແລະ ພື້ນຖານການດຳລົງຊີວິດ ລະຫວ່າງການປົກຄອງຂອງພະອົງເຈົ້າຟ້າສີສະຫວ່າງວົງ ທຳມິກະລາດ. ໃນເມື່ອຂັ້ນຕໍ່ໄປ ທ່ານຈະໄດ້ຟັງຊີວະປະຫວັດຫຍໍ້ຂອງອົງສົມເດັດເຈົ້າຟ້າສີສະຫວ່າງວັດທະນາ ລູກຊາຍ ວ່າເປັນແນວໃດ, ກໍຂໍເຊີນທ່ານໄດ້ຮັບຟັງໃນຂັ້ນຕໍ່ໄປ. ຕໍ່ເທົ່ານີ້ຂໍຈົບກ່ອນ. ຂໍຂອບໃຈທ່ານຜູ້ຟັງ ແລະ ຜູ້ໄດ້ຕິດຕາມ.